ອັນ ໂທດເດີ ເພິ່ນມາຂໍ ບ້ານໃດນະ? ກະແສນ. ບ້ານກະແສນ. ໂດຍ. ມາຂໍແລ້ວ ເປັນຈັ່ງໃດ ຄືວ່າບໍ່ໄດ້ ຄືວ່າເຈົ້າບໍ່ເອົາບໍ່ ຫຼືວ່າເພິ່ນບໍ່ເອົາ? ຂ້ອຍບໍ່ຢາກເອົາ. ອໍ ເພາະວ່າຂ້ອຍບອກໃຫ້ເຂົາມາສູ້ ເຂົາບໍ່ຢາກມາສູ້ເນາະ ເຂົາບອກວ່າ 25 ລ້ານ ງົວໂຕໜຶ່ງກັບເຄື່ອງເຫຼັກຂອງນ້ອງຢູ່ຫັ້ນໝົດ ແລ້ວຂ້ອຍບອກວ່າບໍ່ຢາກໄດ້ ຄັນມາສູ້ຫັ້ນເອົາ ຄັນເຂົາບອກວ່າຈັ່ງໃດກໍບໍ່ມາສູ້. ຄຳວ່າມາສູ້ນີ້ ຄຳວ່າມາສູ້ນີ້ຄືອີ່ຫຍັງ? ເວົ້າບໍ່ຕູນ. ເອົາເພິ່ນມາຢູ່ເຮືອນຂ້ອຍ. ອໍ ລາວນະບໍ່ຢາກມາຢູ່. ແມ່ນ. ລາວຢາກເອົາເຈົ້າ ລາວນະຢາກເອົາເຈົ້າເມືອຊີ້ບໍ່? ແມ່ນ. ອໍ ເຄີຍສູ້ຫັ້ນເດ້ ມາຢູ່ເຮືອນເມຍ. ເອີໆ ຄົບກັນຈັກເດືອນລະ? ປີໜຶ່ງ. ບໍ່ຄິດຮອດເພິ່ນບໍ່ຊະ? ເວົ້າດີໆເດ້ ລາວເບິ່ງຢູ່ໃນກ້ອງເດ້ ເຈົ້າກໍຮູ້ຢູ່. ເລີກແລ້ວບໍ່ຕອນນີ້? ເລີກແລ້ວ ໝັ້ນໃຈ. ອໍ ເອີໆໆ ກັບຜົວເກົ່າເນາະ ວ່າຈັ່ງໃດເນາະ. ອັນຜູ້ເປັນຫຍັງຈັ່ງໄດ້ເລີກກັນ ຖາມໄດ້ບໍ່? ກັບຄົນທີ່ມາຂໍເມື່ອວານນີ້ຫວາ? ບໍ່ ກັບຜູ້ນັ້ນ ຜູ້ເກົ່າຫວາ? ເອີ. ອັນນີ້ເຂົາເອົາເມືອແລ້ວເນາະ ເຂົາກໍບໍ່ຢາກເຮັດວຽກເຮັດງານ. ເຈົ້າ ແລ້ວເຂົາກໍ ເຈົ້າເມືອນຳຜົວບໍ່ນີ້ກະ? ແມ່ນ. ເອີ ມານີ້ ມານີ້ ເອົ້າ ເຮັດຫຍັງຫັ້ນນະ? ມາພີ້ ຮະ ໄປໃສນະ? ຮະ ໄປໃສເກາະ? ໄປເປົ່າ. ເປົ່າອີກແລ້ວ ເປົ່າຄູ່ມື້ແທ້. ເຮີ້ຍ ຖາມແດ່ ຖາມແດ່ ໄປ ສະບາຍດີ ແມ່ຮ້າງພີ່ນ້ອງເອີຍ ແມ່ຮ້າງດີບໍ່? ເວົ້າດີ ຄວາມຈິງບໍ່? ບໍ່. ຮະ? ແມ່ນ ຄວາມຈິງ. ຄວາມຈິງໃຊ່ ແມ່ນບໍ່? ແມ່ນນະ ເຂົ້າມາແຄມກ່ອນ ຢ້ານລົດເດ້. ບໍ່ແມ່ນນະ ບໍ່ເດ້. ບໍ່ແມ່ນ ເບິ່ງຄົນຈັ່ງໃດບໍ່ແມ່ນ. ຄືວ່າມີຄົນມາສູ່ຂໍແລ້ວແມ່ນບໍ່? ບໍ່. ຮະ? ບໍ່. ບິດຊ້າຍບິດຂວາຢູ່ບັດນີ້ ລະງ່າວລະງ່າວຢູ່. ຮະ? ໂອ້ຍ ອາຍເລີຍເນາະ. ອາຍຫຍັງຫັ້ນນະ? ເອີ ເປັນຫຍັງ ອັນຄໍເຈົ້າມັນເປັນຫຍັງເກາະ? ບໍ່ຮູ້ ຢູ່ໆມັນກໍເຈັບ. ມັນເຈັບແບບໃດເນາະ? ມັນເຈັບ ບໍ່ຮູ້ ເຂົາບອກວ່າເປັນຫຍັງເກາະ ເຂົາບອກວ່າເປັນຄໍກິນເລືອດ. ຄໍກິນເລືອດ. ໂອ້ ໜັກຢູ່ ຄໍກິນເລືອດເນາະ. ຢູ່ໄທກໍເປັນໄທຣອຍອັນນີ້. ເອີໆ ເຈົ້າຊື່ຫຍັງເກາະ? ຂ້ອຍຊື່ປິກ. ຊື່ນ້ອງປິກ ອາຍຸ 22 ປີ ພີ່ນ້ອງເນາະ. ອັນທີ່ໄປທີ່ມານ້ອງເຮົາຮູ້ໄດ້ຈັ່ງໃດພີ່ນ້ອງເອີຍ? ນ້ອງເພິ່ນຍ່າງມາເຮືອນນ້ອງພອນບໍ ເມື່ອວານນີ້ເນາະ ແລ້ວກໍເລີຍເອີ້ນຖາມລາວວ່ານ້ອງມາແຕ່ໃສວ່າຊັ້ນເນາະ ພີ່ນ້ອງເອີຍ. ກໍເລີຍຮູ້ກັນພີ່ນ້ອງເອີຍ. ເອົາ ເພິ່ນວ່າຄໍກິນເລືອດຕິ? ໂດຍ. ສອງເທື່ອນີ້ແລ້ວໄປເປົ່າ. ສອງເທື່ອນີ້ແລ້ວໄປເປົ່າ. ຖາມດີໆ ນ້ອງມີຄອບຄົວແລ້ວບໍ່? ເປັນຫຍັງ? ຫຶ? ເປັນຫຍັງ? ເອົ້າ ຄືໄດ້ຍິນຂ່າວວ່າມີອັນເພິ່ນມາສູ່ຂໍ ແມ່ນບໍ່? ຮະ? ບໍ່ໄດ້ເອົາ. ສະຫຼຸບນ້ອງບໍ່ໄດ້ເອົາບໍ່? ເຂົາບໍ່ຢາກມາສູ່ ຂ້ອຍບໍ່ຢາກເອົາ. ບໍ່ມີໃຜຢູ່ນຳພໍ່ນຳແມ່ ບໍ່ມີໃຜເຮັດວຽກຊ່ອຍພໍ່ແມ່ ຂ້ອຍບໍ່ຢາກເມືອ. ທີ່ວ່າມາມື້ວານນີ້ນະ? ເຈົ້ານະຖືວ່າບໍ່ໄດ້ເອົາເນາະ. ເອີ ກຳລັງຄຸຍຖາມກັບ ມີເວລາຢູ່ບໍ່? ຊິເອົາໝີ່ເອົາຫຍັງໃຫ້ເພິ່ນມາຕົ້ມກິນນະ ໄດ້ຢູ່ບໍ່? ເອີ ອ້າຍວ່າຊິໄປຢ້ຽມເຈົ້າຢູ່ເຮືອນກະ ມັນຄະ ອ້າຍມາຄ່ຳແຫຼະ ຈະມາຢູ່ບໍ່ມື້ນີ້? ມາ ຂ້ອຍກໍເມືອແຕ່ນາປະມານ 4 ໂມງ. ພໍຊິມາ ຫາຊິມາຮອດມື້ກີ້ນີ້ແຫຼະ. ອໍ ສະຫຼຸບແລ້ວນີ້ ອັນຮ້າງຫຍັງກໍ ຮ້າງຂັນໝາຍບໍ່ ເພິ່ນເວົ້ານະ ແມ່ນບໍ່? ແມ່ນ. ປະມານນັ້ນ. ໃນໃດກໍ ອັນເວົ້າໄດ້ກໍເວົ້າ ເວົ້າບໍ່ໄດ້ກໍບໍ່ຕ້ອງເວົ້າເດີ. ອັນ ໂທດເດີ ເພິ່ນມາຂໍ ບ້ານໃດນະ? ກະແສນ. ບ້ານກະແສນ. ໂດຍ. ມາຂໍແລ້ວ ເປັນຈັ່ງໃດ ຄືວ່າບໍ່ໄດ້ ຄື ຄືວ່າແຫຼະ ເຈົ້າບໍ່ເອົາບໍ່ ຫຼືວ່າເພິ່ນບໍ່ເອົາ? ຂ້ອຍບໍ່ຢາກເອົາ. ອໍ. ເພາະວ່າຂ້ອຍບອກໃຫ້ເຂົາມາສູ້ ເຂົາບໍ່ຢາກມາສູ້ເນາະ ເຂົາບອກວ່າ 25 ລ້ານ ງົວໂຕໜຶ່ງກັບເຄື່ອງເຫຼັກຂອງນ້ອງຢູ່ຫັ້ນໝົດ ແລ້ວຂ້ອຍບອກວ່າບໍ່ຢາກໄດ້ ຄັນມາສູ້ຫັ້ນເອົາ ຄັນເຂົາບອກວ່າຈັ່ງໃດກໍບໍ່ມາສູ້. ຄຳວ່າມາສູ້ນີ້ ຄຳວ່າມາສູ້ນີ້ຄືຫຍັງ? ເວົ້າບໍ່ຕູນ. ເອົາເພິ່ນມາຢູ່ເຮືອນຂ້ອຍ. ອໍ ລາວນະບໍ່ຢາກມາຢູ່. ແມ່ນ. ລາວຢາກເອົາເຈົ້າ ລາວນະຢາກເອົາເຈົ້າເມືອຊີ້ບໍ່? ແມ່ນ. ອໍ. ເຄີຍສູ້ເດ້ ມາຢູ່ເຮືອນເມຍ. ຄົບກັນຈັກເດືອນລະ? ປີໜຶ່ງ. ບໍ່ຄິດຮອດເພິ່ນບໍ່ຊະ? ເວົ້າດີໆເດ້ ລາວເບິ່ງຢູ່ໃນກ້ອງເດ້ ເຈົ້າກໍຮູ້ຢູ່. ເລີກແລ້ວບໍ່ຕອນນີ້? ເລີກແລ້ວ ໝັ້ນໃຈ. ອໍ ເທົ່າໃດນະຄ່າດອງເຈົ້ານະ? ເຂົາໃຫ້ 25 ລ້ານ. 25 ລ້ານນີ້ຍື່ນບໍ່ໄດ້ບໍ່? ເປັນແນວໃດເຈົ້າຄືບໍ່ຢາກເມືອຢູ່ນຳເພິ່ນ? ທີ່ລາວເທິງມັນເປັນອັນນີ້ບໍ່ແມ່ນບໍ່? ມັນບໍ່ມີໃຜເຮັດວຽກຊ່ອຍພໍ່ແມ່ ມັນບໍ່ມີໃຜຢູ່ກັບພໍ່ແມ່ ເພາະວ່າພໍ່ແມ່ກໍມີແຕ່ສອງເຖົ້າ ແລ້ວກໍນ້ອງນ້ອຍໆສອງຄົນ ຂ້ອຍກໍເລີຍຕັດສິນໃຈບໍ່ຢາກເມືອ ຢາກຢູ່ນຳພໍ່ແມ່. ພໍ່ແມ່ກໍແບບ ແມ່ກໍເປັນຄົນໂຊ ເຮັດວຽກບໍ່ໄດ້ ກໍເລີຍຕັດສິນໃຈວ່າຢູ່ນຳພໍ່ແມ່ ແຕ່ເຂົາກໍບໍ່ຢາກມາ. ຢ້ານວ່າທັງເພິ່ນກໍບໍ່ມີຄົນຢູ່ນຳກັນບໍ່ຈັກບໍ່? ເພິ່ນນະມີ ອ້າຍນ້ອງເພິ່ນສີ່ຄົນ ແຕ່ເຂົາບອກວ່າບໍ່ຢາກມາ. ເວົ້າງ່າຍໆ ບໍ່ຢາກມາຢູ່ນຳເມຍເນາະ. ແມ່ນ. ພີ່ນ້ອງເອີຍ ບໍ່ຢາກມາຢູ່ນຳຝ່າຍຍິງ ຢ້ານ ກະມັນຄິດໄປຫຼາຍໆແບບເນາະ. ມາເປັນເຂີຍດຽວນີ້ອາດຊິທຸກວຽກທຸກງານບໍ່ ມັນກະເວົ້າໄປອີກແບບ ພີ່ນ້ອງເອີຍເນາະ. ກະມັນ ອາດຈະຢູ່ເຮືອນເມຍ ມັນບໍ່ຄືເຮືອນພໍ່ແມ່ເຂົາ. ກະແນວໆ ຄືເຈົ້າກໍຄືກັນເນາະ. ແມ່ນ. ເມືອຢູ່ພຸ້ນບັດບໍ່ຄືເຮືອນແມ່ເຈົ້າຂອງຫັ້ນນະ. ແມ່ນ. ມັນຄິດໄປຫຼາຍໆແບບ ພີ່ນ້ອງເອີຍ. ແນວມັນແຫຼະ. ດຶງກັນນະ ແບບ ອັນວ່າເພິ່ນຫຍັງເກາະ ແບບບັງຄັບກັນນະ ພີ່ນ້ອງເອີຍນະ ແຕ່ລະຄົນເນາະ. ເອົາ ເລກກໍຂາຍ ຂີ້ເຫຼົ້າກໍຂາຍ ພໍ່ໃຫຍ່ເນາະ. ຂີ້ເຫຼົ້າເຂົາບໍ່ຊື້ ບໍ່ໄດ້. ເຈົ້າ ເຈົ້າ. ພໍດີ ຕ່າງຄົນຕ່າງ ອັນຝັ່ງທາງນີ້ນັ້ນ ບໍ່ມີຄົນຢູ່ນຳແມ່. ແລະ ກັບເປັນໝູ່ກັນຢູ່ບໍ່ເຈົ້ານະ? ເປັນ ເປັນບໍ່? ເປັນ. ມາຫຼິ້ນນຳກັນຕະຫຼອດຕິ? ແລ້ວລາວວ່າລາວຮູ້ຈັກຂ້ອຍເດ້ ບ່າວຕູນເດ້. ບໍ່? ຈັກບໍ່? ຮູ້ຈັກ. FC ຕົວນີ້ FC ລາວວະ. ແມ່ນບໍ່? ອັນນີ້ໃຜນີ້? ບໍ່ເຫັນໜ້າບໍ່ຮູ້. ແມ່ນ. ຕິດຕາມບ່າວລີ ແລ້ວກໍບ່າວຍາວ ແລ້ວກໍບ່າວອີ່ຫຍັງນະ ຄົນໜຶ່ງຫັ້ນນະ. ນີ້ຫຼານບໍ່? ນ້ອງ. ນ້ອງແທ້ໆນີ້ບໍ່? ໂດຍ ນ້ອງຫຼ້າ. ອໍ. ນ້ອງສາວຫຼ້າ. ກະວ່າຊິໄປຢ້ຽມໄປຢາມລາວຢູ່ເຮືອນຢູ່ຊານຢູ່ ພີ່ນ້ອງເອີຍ ແຕ່ວ່າມັນມາແລ້ວມັນຄ່ຳນະ ພີ່ນ້ອງເນາະ. ມີແຕ່ວ່າຟັງເບິ່ງມື້ອື່ນເນາະ ຫຼືອາດຊິໄປຢ້ຽມໄປຢາມຢູ່ເຮືອນຢູ່ຊານໄດ້ຢູ່ແລ້ວຫວາ? ໂດຍ. ໄດ້ຢູ່ແລ້ວຫວາ? ບໍ່ມີບັນຫາແລ້ວຫວາ? ຢູ່ເຮືອນຢູ່ຊານຢູ່ບໍ່ມື້ອື່ນ? ເຮືອນກໍໃຫຍ່ຢູ່ ແຕ່ມັນບໍ່ມີຫຍັງ. ໄຟຟ້າກໍບໍ່ມີ ອີ່ຫຍັງກໍບໍ່ມີ. ບັດນີ້ ເອົາ ໄຟຟ້າກໍຍັງບໍ່ໄດ້ເຂົ້າບໍ່? ກໍຄື ບັດນີ້ນ້ອງເພິ່ນນີ້ເລີກກັບຜົວເນາະ ພີ່ນ້ອງເອີຍ ກັບຜົວເກົ່າເນາະ ວ່າຈັ່ງໃດເນາະ. ໂດຍ. ອັນຜູ້ເປັນຫຍັງຈັ່ງໄດ້ເລີກກັນ ຖາມໄດ້ບໍ່? ກັບຄົນທີ່ມາຂໍເມື່ອວານນີ້ຫວາ? ບໍ່ ກັບຜູ້ນັ້ນ ຜູ້ເກົ່າຫວາ? ອັນນີ້ເຂົາເອົາເມືອແລ້ວເນາະ ເຂົາກໍບໍ່ຢາກເຮັດວຽກເຮັດງານ ແລ້ວເຂົາກໍ ເຈົ້າເມືອນຳຜົວບໍ່ນີ້ກະ? ແມ່ນ ເມືອ 2 ປີ ແລ້ວຂ້ອຍກໍ ເອົາແຕ່ແຍກໄວ້ນີ້ ຂ້ອຍກໍເມືອ ແລ້ວກໍເຂົາບໍ່ເຮັດວຽກເຮັດງານ ເມືອແລ້ວ ເຂົາກິນ ເມືອແລ້ວກໍບໍ່ສ້າງບໍ່ຫາລ້ຽງຄອບຄົວ. ແມ່ນ. ກໍເລີຍຢູ່ນຳກັນບໍ່ໄດ້ບາດນີ້. ແມ່ນ. ແລ້ວເຂົາກໍບໍ່ໄດ້ຕິດເຮືອນຕິດຊານ ກໍເລີຍເວົ້າຫຍັງ ມີແຕ່ໄປກໍໄປຊີ້ບໍ່? ແມ່ນ. ຄວາມໝາຍ ອໍ. ເປັນຫຍັງກໍບໍ່ສົນໃຈ ກໍເລີຍແບບຕັດສິນໃຈວ່າຖາມ ຖາມແລ້ວເຂົາກໍແບບໂມໂຫ ແບບເຂົາກໍໄປແບບກາງຄືນກໍໄປ ກາງວັນກໍໄປ ໄປຜູ້ບ່າວເລີຍ. ແມ່ນ ແລ້ວພໍເຂົາກັບມາ ເຂົາກໍບອກວ່າ ຂ້ອຍນະມີຜູ້ບ່າວ ເຂົາບອກ ແລ້ວເຂົາກໍມີແຕ່ຕົບ ມີແຕ່ຕີ ແລ້ວຂ້ອຍກໍບໍ່ໄຫວ. ອີຫຍັງເກາະ ເຈົ້າບອກວ່າເຈົ້າມີຜູ້ບ່າວ? ແມ່ນ. ເອົ້າ ເຈົ້າໄປມີຜູ້ບ່າວໄດ້ໃດ ມີລາວຢູ່? ກໍມີລາວ ແຕ່ວ່າເຂົາຫັ້ນເປັນບ້າ. ລາວໃສ່ຮ້າຍເຈົ້າຊີ້ບໍ່? ແມ່ນ. ອໍ ລາວເວົ້າວ່າເຈົ້ານີ້ມີຜູ້ບ່າວ. ແມ່ນ. ອໍ ແຕ່ເຈົ້າມີບໍ່ຊະ? ບໍ່ມີ. ພີ່ນ້ອງເອີຍເນາະ ມັນກໍເລີຍເປັນເລື່ອງລາວເລີຍບາດນີ້. ແມ່ນ. ກໍເລີຍຕົບຕີ ກໍເລີຍທົນບໍ່ໄດ້ເນາະ. ກໍກັບມາຫາພໍ່ແມ່ຄືເກົ່າ. ໂດຍ. ກັບມາກໍບໍ່ມີຫຍັງ. ສິ້ນກໍບໍ່ມີ ເສື້ອກໍບໍ່ມີ ເຂົາບໍ່ໄດ້ໃຫ້. ສິ້ນຢູ່ກັບໂຕ ເສື້ອຢູ່ກັບໂຕ ຍ່າງເມືອ. ຈັກປີແລ້ວ? ແມ່ນໃຜຈັກປີ? ອັນວ່າອັນເລີກອະ ປີປາຍແລ້ວ. ປີປາຍເນາະ. ໂດຍ. ເພາະວ່າອັນນີ້ຄືນ້ອງຮູ້ແດ່ວ່າມັນໄປທົ່ວໂລກແຫຼະ. ໂດຍ. ອັນໃດແນວນ້ອງເວົ້າໄດ້ນ້ອງກໍເວົ້າເດີ. ອັນໃດມັນຈະຈຶ່ງເທື່ອໄປກະທົບຕໍ່ເພິ່ນກໍມີເນາະ. ເພິ່ນເຫັນແລ້ວ ໂອ້ ໃສ່ຮ້າຍຂ້ອຍເດ້ນີ້ ວ່າແລ້ວເນາະ ພີ່ນ້ອງເອີຍ. ອັນໃດແນວເວົ້າໄດ້ກໍເວົ້າ ອັນໃດເວົ້າບໍ່ໄດ້ກໍບໍ່ຕ້ອງເວົ້າກໍໄດ້ ນ້ອງເນາະ. ມີແຕ່ວ່າມີເວລານ້ອງ ອ້າຍຊິໄປຢ້ຽມໄປຢາມ ພີ່ນ້ອງເອີຍ. ຖືວ່າຄອບຄົວພັງເນາະ ແຕ່ວ່າລູກນີ້ບໍ່ໄດ້ຢູ່ນຳເຈົ້າ ເພາະແມ່ປູ່ພໍ່ປູ່ບໍ່ໃຫ້ບໍ່? ແມ່ນ. ອໍ ລູກເຈົ້ານີ້ຄືເພິ່ນຕິດທາງພໍ່ປູ່ແມ່ປູ່? ເຂົາບໍ່ໄດ້ຕິດ ແຕ່ເຂົາເປັນເດັກນ້ອຍ ເຂົາບໍ່ໄດ້ຕິດ ແຕ່ເຂົາບໍ່ໃຫ້ຄົນເອົາເມືອ ເຂົາອຸ້ມໄວ້. ບ້ານໃດນະ? ນາລາຍ. ໄກບໍ່ຈຸພີ? ບໍ່ໄກ. ນາລາຍ ແຖວນີ້ບໍ່? ແມ່ນ. ທາງຂຶ້ນໄປແຄມທາງນີ້ບໍ່? ແມ່ນ. ກໍເລີຍລູກ ຈະໄປຢ້ຽມໄປຢາມລູກຢູ່ບໍ່ເຈົ້າ? ຍັງແຕ່ມານີ້ນະ. ເອົ້າ ບໍ່ໄປຢ້ຽມຢາມ? ບໍ່ໄປ. ເພິ່ນມີຜູ້ ຢ້ານເຂົາປັບໃໝ. ມີແນວຜິດແນວນີ້ບໍ່ເຈົ້າ? ແມ່ນ. ຜິດຫຍັງ? ບໍ່ແມ່ນ ບໍ່ແມ່ນແນວຜິດ ຢ້ານແບບເຮົາໄປແລ້ວຢ້ານແບບເຂົາວ່າຊິມາຫາຫຍັງ ຖິ້ມກັນແລ້ວ ປະກັນແລ້ວ ຊິມາຫາເຮັດຫຍັງ ຢ້ານເຂົາວ່າຫັ້ນນະ. ບໍ່ກ່ຽວຕິເນາະ ບ່າວຕູນ. ໂດຍ. ເຮົາອັນເປັນ ເຮົາໄປຢ້ຽມໄປຢາມລູກເຮົາ ບໍ່ກ່ຽວກັນ ມີກົດໝາຍຢູ່ໃສບໍ່ມີດອກ. ກົດໝາຍຢູ່ໃສບໍ່ມີ ຂ້ອຍກໍຍັງເປັນພໍ່ຮ້າງຄືກັນ ຂ້ອຍໄປຢ້ຽມໄປຢາມລູກຂ້ອຍກໍຍັງບໍ່ໄດ້ເປັນຫຍັງ. ລູກ ເພາະວ່າ ມັນບໍ່ກ່ຽວກັນ ມັນບໍ່ກ່ຽວກັນ ເພາະວ່າເຮົາໄປໃນນາມແມ່ເດ້ ເຮົາໄປ ຄືຂ້ອຍ ໄປຢ້ຽມຢາມລູກ ຂ້ອຍໄປໃນນາມ ຂ້ອຍຄືຂ້ອຍນີ້ໄປໃນນາມພໍ່. ແມ່ນ. ຖືກ ຂ້ອຍມີຄອບຄົວໃໝ່ແລ້ວ ແຕ່ວ່າຂ້ອຍກໍໄປຢ້ຽມໄປຢາມລູກຂ້ອຍຄືເກົ່າ. ເຮົາກໍບໍ່ໄດ້ປະບໍ່ໄດ້ຖິ້ມ ບໍ່ໄດ້ປະບໍ່ໄດ້ຖິ້ມລູກຂ້ອຍນະ ລູກກໍສ່ວນລູກນະ. ແມ່ນ. ບໍ່ມີກົດໝາຍກົດຢູ່ໃສດອກ ພີ່ນ້ອງກໍຊິໃຫ້ຫ້າມພໍ່ແມ່ນີ້ ບໍ່ໃຫ້ໄປພໍ້ລູກເນາະ. ໂດຍ. ຄັນໄປແລ້ວໄປຕົບໄປຕີນະແມ່ນ ແມ່ນ ຜິດຕົວນັ້ນ ຜິດບໍ່ໄດ້ຕົວນັ້ນ. ກໍມັນກໍມີເຫດຜົນຂອງລາວແຫຼະ ມັນກໍເຫດຜົນຂອງເຈົ້າ ອາດຈະໄປແລ້ວຢ້ານຄິດຮອດລູກຄິດຮອດເຕົ້າກໍມີ ພີ່ນ້ອງເນາະ. ພໍໄປເຫັນລູກເຫັນເຕົ້າແລ້ວກໍຍັງອົດໃຈບໍ່ໄດ້ເນາະ ຢາກເອົາລູກເອົາເຕົ້າກັບມາກໍມີເນາະ ບາງເທື່ອລູກກໍຊິ ຮະ ຢາກເອົາກໍເອົາບໍ່ໄດ້ລະ ເຂົາບໍ່ໃຫ້. ກໍຊິ ເດັກນ້ອຍກໍຊິບໍ່ມາອີກບັດນີ້ເນາະ. ແມ່ນ. ເພາະວ່າຕິດພຸ້ນແລ້ວບັດນີ້ເນາະ. ຈັກປີນະລູກອັນຂອງນ້ອງນະ? ປະມານປີໜຶ່ງ. ປີໜຶ່ງ. ປີໜຶ່ງ ປີນີ້ແຫຼະ. ກໍນີ້ຫຍັງກໍໄດ້ນີ້ເນາະ. ໄດ້ເດ ເອົາ ໄປແລ້ວບາດນີ້ມັນກໍສັ່ນເຈົ້າ. ເອົາ ໂອ້ຍ ເອົາ ຂ້ອຍຈັບໃຫ້. ເບິດ ເບິດແບັດບໍ່? ຊິແມ່ນຕົວະ. ແບັດຍັງຄືບໍ່ທົນໃຫ້ຂອງບໍດີ້ ພີ່ນ້ອງເນາະ. ໄດ້ເທົ່າໃດແລະ? ຫາກໍ 12. 12 ເນາະ. ໂດຍ. ມີແຕ່ວ່າມາ ດຽວປືນຍັງໄປເວົ້າ ໄປ ມາເອົາມີໄມ້ກ່ອນມາ ຍັງມາ. ໂອ້ຍ ບໍ່ຕ້ອງອາຍດອກ. ອັນນີ້ເນາະ ຫາກໍໄດ້ລູກ ຫາກໍໄດ້ປີດຽວໜຶ່ງ. ໂດຍ. ພໍດີວ່າຊິໄປຢ້ຽມໄປຢາມລາວແຫຼະ ພີ່ນ້ອງເອີຍ ມື້ວານນີ້ ມື້ນີ້ກະ ແຕ່ວ່າກຳລັງກຶກໆກະໆຢູ່ນະ ພໍດີ ແມ່ຮ້າງໄດ້ວ່າຊັ້ນ ອັນລາວກຳລັງຊິເອົາຜົວວ່າຊັ້ນນະ. ແຕ່ວ່າເທື່ອບໍ່ໄດ້ເອົາເນາະ. ບໍ່ໄດ້ເອົາ. ຈັກແລງມື້ອື່ນເນາະ ມື້ອື່ນກັບມາ. ມື້ອື່ນບໍ່ຮູ້. ຮະ? ມື້ອື່ນບໍ່ຮູ້. ມື້ອື່ນຍັງບໍ່ຮູ້. ໂດຍ. ຍັງ 50-50 ຢູ່ນະ ອັນນີ້ບໍ່? ບໍ່ວ່າບໍ່ມີແລ້ວ. ຂ້ອຍຢ້ານຍັງ 50-50 ຢູ່ ປະຕູນເດ້. ໂດຍ. ເຂົາບໍ່ມາຫາ ເຂົາບໍ່ເອົາແລ້ວ. ເພິ່ນວ່າແລ້ວ ເພິ່ນບໍ່ເອົາແລ້ວບໍ່ ເພິ່ນວ່ານະ? ແຕ່ເຂົາບອກມື້ວານນີ້ ເຂົາບອກວ່າບໍ່ໄດ້ລະຢາ ແຕ່ພໍ່ແມ່ເຂົາເອົາຊື່ໆ ແຕ່ຂ້ອຍກໍຍັງບໍ່ຮູ້ວ່າຊິເອົາຫຼືບໍ່ ບໍ່ຮູ້ເລື່ອງນີ້. ເອົາ ໄປເອົາກັນເນາະ. ໂຢ ໄປເວົ້າວ່າລາວແມ່ຮ້າງ ແມ່ຮ້າງ ແມ່ຮ້າງຢູ່ໃດເນາະ ຜົວລາວອັນ ກໍແມ່ນ ກໍເປັນແມ່ຮ້າງເນາະ ຖາມວ່າເປັນແມ່ຮ້າງກໍເປັນແມ່ຮ້າງ. ກຳລັງຊິໄຫວ້ ກຳລັງຊິຂໍຢູ່ບໍ່ ໂດຍ ຢ້ານວ່າຜິດທັງຜົວທັງຫຍັງເຈົ້າ ບໍ່ແມ່ນຜົວເນາະ ຂໍໂທດ ອັນຜູ້ທີ່ຊິມາຂໍເຈົ້ານະ ຢ້ານໄປໂລດໂຢ ໄປມາສຳພາດເມຍກູໂຢ ແຮງເດີຂ້ອຍ ຈັບມີດຈັບພ້າໄລ່ຂ້າຂ້ອຍໂຢ ໂຢ ໂຢຕີ ໂຢ ມີໃຫ້ລາວກ່ອນພີ່ນ້ອງເອີຍ ບໍ່ມີຫຍັງໃຫ້ ພໍໄດ້ເມືອຕົ້ມນະນ້ອງເດີ. ໂດຍ. ພໍໄດ້ເມືອຕົ້ມກິນ. ພີ່ນ້ອງເອີຍ ບໍ່ຫຼວງບໍ່ຫຼາຍດອກເນາະ. ພໍໄດ້ມາຕົ້ມກິນ. ໂອ້ ສົດນ້ຳໂກໂກ້ ມີແຮງຄືເດ້ນີ້. ຂອບໃຈ. ບໍ່ມີຖົງນະ ລອງຄິດອັນໃດບາດ. ຂອບໃຈເດີ. ຢ່າຟ້າວເລີຍ ເອົາ ແຖມອີກ ເອົາ ສອງຫໍ່. ມີແຕ່ວ່າສູ້ໆເດີ. ໂດຍ. ຂໍໃຫ້ຮັກເຈົ້າສົມຫວັງເດີ. ໂດຍ. ເບິ່ງນີ້ ເປີເຊັນສົມຫວັງນີ້ຊິບໍ່ມີແລ້ວ ເຮົາເບິ່ງ ບໍ່ ບໍ່ຄ່ອຍໄດ້ມີດອກຄວາມສົມຫວັງ. ວ່າລາວກໍຊິບໍ່ໝັ້ນໃຈອີກນະ ບໍ່ຕູນເນາະ. ບໍ່ໝັ້ນໃຈເລື່ອງຫຍັງ? ບໍ່ໝັ້ນໃຈວ່າຈະຍັງຄິດ ເຂົາຍັງຊິກັບມາຢູ່ນະບໍ່? ບໍ່ກັບມາເນາະ. ໂດຍ. ເອົາ ສ່ຳປານນັ້ນກໍໄປຢ້ຽມໄປຢາມເຮືອນຊານລາວຢູ່ພີ່ນ້ອງ. ເຮືອນຫຼັງໃຫຍ່ເດ້ເນາະ ເຮືອນເຈົ້າເນາະ. ສ່ຳຕົວນີ້ ຕົວນີ້. ແຕ່ວ່າຟືນໄຟຟ້າບໍ່ມີ. ໂດຍ. ໂອ້ ໃຫ້ຢູ່ກັນນີ້ໄດ້ຊະ. ເອົາດອກໄຟ ດອກໄຟແບບເຮືອນໝູ່ຂ້ອຍ. ໄຟໂຊ ລາເຊວ. ໂດຍ. ດອກໄຟແສງໂຊລາເຊວ ພີ່ນ້ອງເອີຍເນາະ. ກໍຄືເຮັດຈັ່ງໃດຊະ ມັນບໍ່ມີໃຊ້ ເພາະວ່າໄຟຟ້ານີ້ຫາຊິເຂົ້າປີກາຍນີ້ເນາະນ້ອງເນາະ. ແມ່ນ. ເປົ່າຕິນ້ອງ ເປັນຄໍກິນເລືອດວ່າຕິ. ໂດຍ. ມັນເຈັບບໍ່ ຫຼືວ່າ ແມ່ນ ມັນເຈັບ ແລ້ວກໍມັນເມື່ອຍ ເຂົ້າບໍ່ຢາກ. ເປົ່າແລ້ວໄຄແນ່ຢູ່ບໍ່? ໄຄແລ້ວ. ເປັນແຕ່ດົນແລ້ວບໍ່? ໂດຍ ເປັນແຕ່ດົນແລ້ວ. ໄປເຮັດງານຢູ່ວຽງກໍໄປນຳກັນບໍ່ເຈົ້າ? ຫຶ ບໍ່ໄດ້ໄປ. ເຈົ້າກໍໄປເຮັດວຽກງານວຽງບໍ່? ຢູ່ວຽງກໍໄປ ກະຢູ່ປະມານ 2 ເດືອນ 3 ເດືອນ ແລ້ວກໍເມືອ ເປັນໄຂ້ແລ້ວກໍເມືອ ແບບນີ້ແຫຼະ. ເປັນໄຂ້ແລ້ວກໍມາ. ແມ່ນ ພີ່ນ້ອງເອີຍ ເພິ່ນຊິເວົ້າກັບກັນເດ້. ແຕ່ວ່າໄປຄົນຢູ່ຄົນລະໝ່ອງບໍ່ກັບນ້ອງພອນນະ? ແມ່ນ. ພີ່ນ້ອງກໍຖືວ່າເຄີຍໄປເຮັດວຽກເຮັດງານຄືກັນ ທາງນ້ອງເພິ່ນກໍເນາະ. ຄືວ່າເມື່ອວານນີ້ຈູງງົວຈູງຄວາຍມາວ່າຊັ້ນ ໂຢ ໂຢ ມັນ ຂ້ອຍກໍມີຫູມີຕາຄືກັນໄດ໋ນະ. ເອົາ ກໍຖືວ່າເປັນກຳລັງໃຈໃຫ້ນ້ອງເພິ່ນຫັ້ນແຫຼະ ພີ່ນ້ອງເນາະ. ກໍຄືອ້າຍກໍບໍ່ມີຫຍັງໃຫ້ ມີແຕ່ໝີ່ພໍໄດ້ມາຕົ້ມກິນເດີ. ໂດຍ. ໄປເປົ່າແລ້ວໄຄຂຶ້ນຢູ່ບໍ່? ແມ່ນ ໄຄຂຶ້ນແດ່. ເຈົ້າບໍ່ໄດ້ກິນຄືກິນຢາບໍ່ຊັ້ນເນາະ ຄືເປົ່າ? ຄັນເປັນໄທຣອຍນີ້ສ່ວນຫຼາຍກໍ ກິນຮາກໄມ້. ກິນຮາກໄມ້ເອົາບໍ່? ກິນແຕ່ຢາແຫຼະ ແຕ່ເກົ່າ ກິນຕະຫຼອດເດ້ ຄຳວ່າເປັນປະເພດ ຕົ້ມຢາແລ້ວກໍກິນນ້ຳຮ້ອນ. ເປັນມາຈັກເດືອນແລ້ວ ຈັກປີແລ້ວ? ປີກາຍນີ້ຕອນ ແມ່ນປີກາຍນີ້ເດືອນ 6 ເປັນຕອນເດືອນ 6. ໂອ້ ເປັນແລ້ວກໍໄປເປົ່າ ໄປເປົ່າແລ້ວກໍມັນຫາຍ ມັນຫາຍແລ້ວກໍລົງໄປເຮັດງານຢູ່ວຽງ ລົງໄປເຮັດງານຢູ່ວຽງ ແລ້ວກໍມັນກັບມາ ແລ້ວຂ້ອຍກໍເມືອ ແມ່ນເມືອກັບຄືເກົ່າ. ເຈົ້າເຄີຍໄປເອັກຊະເຣເບິ່ງຢູ່ບໍ່ລະ? ເຈົ້າຄືຮູ້ວ່າຈະເປັນໄທຣອຍຄໍກິນເລືອດ? ອັນຄົນທີ່ເປົ່າຫັ້ນເຂົາບອກວ່າເປັນຄໍກິນເລືອດ. ວ່າເຈົ້າຕ້ອງໄປຫາປວດທ້ອງເນາະ ບໍ່ຕູນເນາະ. ນະ ປັດຈຸບັນນີ້ ແຕ່ຢ່າງໃດດີກໍແມ່ນໝໍນີ້ແຫຼະ ປັດຈຸບັນນີ້ ໃຫ້ເພິ່ນໄປກວດເບິ່ງ. ແມ່ນ. ເຮົາຊິໄດ້ຮັກສາຖືກເດ້ ຖ້າວ່າມັນເປັນໄທຣອຍອີ່ຫຼີ ເຮົາໄປ ຫຼືວ່າ ກໍບໍ່ໄດ້ລົບຫຼູ່ ບໍ່ໄດ້ລົບຫຼູ່ວ່າໝໍເປົ່າໝໍຫຍັງ ແຕ່ກະໄປທັງໝໍແພດໝໍອັນເພິ່ນນຳເນາະ. ແມ່ນ. ເພາະວ່າເປົ່າຄຸມື້ນີ້ກະເຊື່ອຢູ່ພີ່ນ້ອງ ແຕ່ວ່າມັນກະຢູ່ລະຫວ່າງ 50-50 ພຸ້ນນະ ເພາະວ່າຄືເພິ່ນເວົ້າຫັ້ນແຫຼະເນາະ ໝໍເປົ່າກະຄົນເກົ່າໆ ອີ່ຫຍັງເພິ່ນກໍໄປຫຼາຍແລ້ວຕອນນີ້ເນາະ. ຕຳລາເພິ່ນກໍຄືເພິ່ນເວົ້າຫັ້ນແຫຼະ ມັນໄຟໄໝ້ກ່ອນນະພີ່ນ້ອງເນາະ. ໂດຍ ພໍດີໄດ້ແຕ່ເຄິ່ງໜຶ່ງນະ ບໍ່ຕູນ. ອີກເຄິ່ງໜຶ່ງຫາຍ. ອີກເຄິ່ງໜຶ່ງໄຟໄໝ້. ກໍເລີຍ ມັນເລີຍບໍ່ຄົບຈ້ຳ. ແມ່ນ. ແນະນຳນ້ອງເພິ່ນນັ້ນແຫຼະພີ່ນ້ອງເນາະ ໃຫ້ໄປຫາຢູ່ຫາຢາ. ແມ່ນ. ມີແຕ່ ແມ່ນວ່າເວົ້າໄດ໋ ຄໍກິນເລືອດນີ້ຕ້ອງ ຢານີ້ຢ່າໃຫ້ຂາດ ກິນຕະຫຼອດ ແລະມັນ ຖ້າວ່າມັນຍັງບໍ່ໃຫຍ່ ມັນຍັງບໍ່ຂຶ້ນໂຕອອກມານີ້ ຖ້າວ່າເຮົາກິນຢາທັນນະ ມັນອາດຊິຍຸບລົງ. ຕ້ອງກິນຕະຫຼອດໃຫ້ມັນ ຈົນມັນຫາຍຂາດພຸ້ນແຫຼະໄປ ເອົາງ່າຍໆຊະ. ຈ້າ. ຖ້າວ່າເວົ້າເຖິງ ຖ້າວ່າຄືນ້ອງເພິ່ນວ່າໄປເປົ່ານີ້ ອັນນີ້ຄືທາງບໍ່ຍາວ່ານີ້ແຫຼະ ເຮົາກະບໍ່ໄດ້ວ່າລົບຫຼູ່ຫຼືວ່າຈັ່ງໃດ ແຕ່ວ່າເປົ່ານີ້ ຄືນ້ອງເຄີຍເປົ່າແມ່ນບໍ່? ໂດຍ. ເປົ່າແລ້ວມັນບໍ່ເຈັບ ແລ້ວນ້ອງກໍຢຸດເປົ່າບໍ່? ໂດຍ. ບາດນີ້ແຫຼະກໍໄປເຮັດງານ. ໂດຍ. ເຈັບແລ້ວກັບມາເປົ່າອີກ. ໂດຍ. ຄຳແນວນັ້ນນະ ມັນບໍ່ຫາຍຂາດ. ແມ່ນໆ ເນາະ ບໍ່ຍາວ. ເຮັດໄຮ່ເຮັດນາບໍ່ປີນີ້? ເຮັດໄຮ່. ເຮັດໄຮ່ນາບໍ່ມີ? ນາມີແຕ່ໜ້ອຍດຽວ. ໄດ້ຈັກສອບແຕ່ລະປີ? ປະມານ 15 ສອບ. 15 ສອບ. ບໍ່ກຸ້ມກິນຢູ່ບໍ່ລະ? ບໍ່ກຸ້ມ. ຈັກຄົນຢູ່ນຳກັນລວມເບິດ? ຫ້າ. ຢູ່ເຮືອນຫ້າຄົນ. ໂດຍ ກໍຖືວ່າບໍ່ຫຼາຍຄົນເນາະ. ຄອບຄົວບໍ່ໃຫຍ່ປານໃດຊະເນາະ. ໂດຍ ພໍ່ແມ່ມີເບິດເນາະ. ມີ ຍັງມີເນາະ. ລູກສາວຫຼ້າບໍ່ເຈົ້າ? ເປັນຄົນທີສອງ. ລູກຄົນທີສອງ. ເອົ້າ ມີແຕ່ນັ້ນເດີຊະນ້ອງເດີ. ໂດຍ ຂອບມຸກຂອບໃຈຫຼາຍ. ຟັງເບິ່ງມື້ອື່ນເດີ ຖ້າມັນມາ ບ່າວຍາວມາແຕ່ວຽງແຕ່ເວັນນະ ຊິໄປຢ້ຽມໄປຢາມຢູ່ເຮືອນຢູ່ຊານເນາະ. ໂດຍ ໂດຍ ອັນນີ້ມັນຄ່ຳມັນມືດແລ້ວພີ່ນ້ອງເອີຍ. ກໍຖືວ່າເປັນຄລິບທີສອງ ຕາມຂ່າວນ້ອງເພິ່ນ ໃນນາມຊື່ວ່າ ປິກ. ນ້ອງປິກ. ໂດຍ ປິກ ນ້ອງປິກ ອາຍຸ 22 ປີ ເປັນໝູ່ ຫຼືວ່າເປັນເພື່ອນກັນກັບນ້ອງພອນ ພີ່ນ້ອງເອີຍເນາະ. ເປັນໝູ່ເປັນຄູ່ກັນ. ນ້ອງຄື ທີ່ໄປທີ່ມາກໍຄືເມື່ອວານນີ້ແຫຼະ ລາວຍ່າງໄປເປົ່າຄໍ ພີ່ນ້ອງເອີຍ ຄືມື້ນີ້ແຫຼະ ໄປ ນ້ອງເພິ່ນກໍສົງໄສວ່າ ເພິ່ນພາກັນເຮັດຫຍັງຢູ່ຕໍ່ຫັ້ນນະ ພີ່ນ້ອງ. ກໍບ່າວຕູນກໍໄດ້ຖາມ ໂດຍ ເນາະ. ແມ່ນ ແຕ່ຈັງຫວະນັ້ນບ່າວຍາວກໍກຳລັງຖ່າຍຄລິບ ອັນແມ່ຕູ້ຄົນມີນ້ຳໃຈຢູ່ ພີ່ນ້ອງເນາະ. ໂດຍ ກໍເລີຍເອີ້ນມາຫຍອກລາວ ເອົ້າ ຖາມຂ່າວຖາມຄາວກັນ ຖາມໄປຖາມມາວ່າເລີກກັບຜົວດີ ພີ່ນ້ອງເນາະ. ເອົ້າ ສູ້ໆແລ້ວນ້ອງເດີ. ໂດຍ ໄປ ສະບາຍດີເດີ ສະເດີ ສະບາຍດີ ສະບາຍດີ ສະບາຍດີ. ອ້າຍຂໍໄມຄືນໂທດເດີ. ເດີ ສະບາຍດີເດີ. ໂດຍ ຂອບໃຈເດີ. ໂດຍ ບໍ່ມີຖົງເນາະ ບໍ່ມີນ້ອງເອີຍ ບໍ່ມີ ບໍ່ມີ ມີຢູ່. ໂດຍ ໂດຍ ຂອບໃຈຫຼາຍໆ. ເທົ່າໃດລະບ່າວຕູນ? ໂອ້ ມາພັກຜ່ອນແຫຼະ. ໄມ້ຮ້າງເດ້ ໄມ້ຮ້າງ. ໄປໃສນະ? ໄປເປົ່າເນາະ. ໄປຊະ ສຳລັບຄລິບນີ້ພີ່ນ້ອງເອີຍເນາະ ມີແຕ່ວ່າທາງບ່າວຍາວເອງກໍຊິໄດ້ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ເອົາ ໃຫ້ໄດ້ກໍໄປຝາກເປັນກຳລັງໃຈໃຫ້ນ້ອງເພິ່ນແດ່ ພີ່ນ້ອງເອີຍເນາະ. ກໍຄື ຮ້າງຂັນໝາກ ພີ່ນ້ອງເອີຍເນາະ. ຈັ່ງໃດ ທາງຜູ້ສາວກໍຢາກໃຫ້ຜູ້ບ່າວມາທາງພີ້ ທາງຜູ້ບ່າວກໍຢາກໃຫ້ຜູ້ສາວເມືອພຸ້ນ ປະມານນີ້ນະ ພີ່ນ້ອງເອີຍເນາະ. ຕົກລົງກັນບໍ່ຕົງບໍ່ແຕກກໍຢ່າ ວ່າຊັ້ນ ຢູ່ໃຜຢູ່ມັນ ວ່າຊັ້ນເນາະ. ແຕ່ວ່າເພິ່ນຊິລອດກັນບໍ່ ກໍຖ້າຕິດຕາມເບິ່ງຕອນຕໍ່ໄປ ພີ່ນ້ອງເນາະ. ເອົາ ກະສຳລັບຄລິບນີ້ ພີ່ນ້ອງເອີຍ ບໍ່ມີຫຍັງຫຼາຍເນາະ ເອົາມີເອົາຫຍັງໃຫ້ນ້ອງເພິ່ນເນາະ. ເອົາ ຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງເບິດຄູ່ສູ່ທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມ. ສຳລັບຄລິບນີ້ ຢູ່ດີມີແຮງເບິດຄູ່ສູ່ທຸກຄົນເດີພີ່ນ້ອງເດີ. ຝາກຊ່ວຍກົດໄລກົດແຊໃຫ້ບ່າວຍາວຄືເກົ່ານະພີ່ນ້ອງເນາະ. ໄປແລ້ວ.